ໂອເຄເນາະພີ່ນ້ອງ ກະຊິໄດ້ເອົາເງິນໃຫ້ທາງແມ່ຄຳຕາເນາະ ໄປຊື້ໄກ່ ໂດຍ ໄກ່ເຈັດໂຕເນາະ. ໂດຍ. ເປັນເງິນເທົ່າໃດເກາະ? 420,000. 420,000 ກີບ ເຊິ່ງກະຊິເອົາເງິນໃຫ້ເພິ່ນເນາະພີ່ນ້ອງ. ໂດຍ. ໃຫ້ຄຳຕາ ຂອບໃຈ. ຕອນນີ້ໄກ່ຂັງຢູ່ໃສເກາະ? ໂອ້ ຢູ່ເຮືອນເອື້ອຍວິນ. ຢູ່ເຮືອນພໍ່ບ້ານພຸ້ນ. ໂດຍ. ເຈັດໂຕ. ແລະບັດນີ້ ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍມາຢູ່ທີ່ບ້ານສອງແມ່ລູກຄືເກົ່າເນາະ ກໍຄືຊິມາອັບເດດສອງເລື່ອງຫຼັກໆເນາະພີ່ນ້ອງ ກໍຄືເລື່ອງທາສີ ແລະກໍເລື່ອງຂຶ້ນບ້ານໃໝ່ເນາະພີ່ນ້ອງ ກໍຊິໄດ້ມາແຈ້ງໃຫ້ FC ໄດ້ຮັບຮູ້ນຳກັນເນາະ. ການຂຶ້ນບ້ານໃໝ່ຂອງເພິ່ນນີ້ເລື່ອນເປັນມື້ວັນເສົາເນາະພີ່ນ້ອງ ວັນເສົາໃກ້ຈະເຖິງນີ້ແຫຼະເນາະ ພາຍໃນອາທິດນີ້ວັນເສົາ ທີແລກວ່າວັນສຸກກໍເລີຍບໍ່ທັນເນາະ ເພາະວ່າມື້ນີ້ທາງຊ່າງເພິ່ນກະກຳລັງນຳສີມາທາວ່າຊັ້ນຊະເນາະ ເຊິ່ງເພິ່ນໄປຊື້ສີກໍຢູ່ໃນເມືອງພຸ້ນແຫຼະເນາະພີ່ນ້ອງ. ຕອນນີ້ກໍເປັນເວລາທ່ຽງໆເນາະພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນຊິມາຮອດຕອນຈັກໂມງເນາະ ແຕ່ວ່າຊ່າງອີກຄົນເພິ່ນກໍມາລໍຖ້າອີກຄົນເນາະ. ປະມານບ່າຍກວ່າໆເນາະພີ່ນ້ອງ ເພິ່ນເລີ່ມລົງມືປະມານບ່າຍ 2 ບ່າຍ 3 ພຸ້ນແຫຼະເນາະ ເພາະວ່າເພິ່ນຍັງໄປຊື້ສີເດ້. ແຕ່ວ່າເລື່ອງສີນີ້ທາງຊ່າງເພິ່ນອອກເງິນກ່ອນວ່າຊັ້ນ ເພາະວ່າທາງຜູ້ໃຫຍ່ໃຈດີທາງຊ່ອງບ່າວຫຼ້າເພິ່ນບອກວ່າໃຫ້ຊ່າງເອົາເງິນອອກກ່ອນໄດ້ບໍ່ ປະມານວັນສຸກວັນເສົາຈະສົ່ງເງິນມາທົດແທນ ອີ່ຫຍັງປະມານນີ້ ແລະທາງຊ່າງເພິ່ນກໍເລີຍໄປຊື້ເນາະ. ໜ້າຈະເປັນສີຟ້ານະພີ່ນ້ອງ ສີຟ້າແລ້ວກໍສີອີ່ຫຍັງນີ້ແຫຼະ ສອງສີທີ່ເພິ່ນຊື້ນະພີ່ນ້ອງ. ເຊິ່ງບ່າວພອນກໍເລີຍວ່າຢາກໃຫ້ເພິ່ນແຕ້ມຂອບຂາວໂຕນີ້ເນາະພີ່ນ້ອງ ເຂົາເອີ້ນວ່າບົວຝາເນາະ ບົວຝານີ້ ຖ້າໃສ່ເປັນສີຂາວນີ້ຈະງາມ. ກໍມີແຕ່ວ່າຈະໄປຊື້ໃຫ້ເພິ່ນຢູ່ໃນຈຸດສຸມນີ້ປະມານກະປ໋ອງໜຶ່ງເນາະພີ່ນ້ອງ ກັບທິນນົງທິນເນີນັ້ນລະ. ແຕ່ວ່າມື້ວັນເສົາເນາະພີ່ນ້ອງ ມື້ຂຶ້ນບ້ານຂອງເພິ່ນ ກໍໃກ້ຈະເຖິງແລ້ວເນາະ. ເຊິ່ງມາສຳລັບມື້ນີ້ກໍບໍ່ພໍ້ທາງແມ່ນ້ອງແນນນາເນາະພີ່ນ້ອງ ໜ້າຈະເພິ່ນໄປຫາຄົ້ນຄວ້າພວກໝາກກົງໝາກກ້ວຍ ພວກອາຫົງອາຫານນັ້ນແຫຼະເນາະ ເພາະວ່າເພິ່ນໄປຫາຄົ້ນຄວ້າຕຽມໄວ້ວ່າຊັ້ນຊະ. ເພາະວ່າການຕຽມຂຶ້ນບ້ານໃໝ່ນີ້ກໍຕ້ອງຕຽມຫຼາຍໆວັນ ເພື່ອຈະທັນໃນສະຖານະການເນາະ ຖ້າເຮົາຕຽມຈໍ້ໆນີ້ອາດຈະບໍ່ທັນເນາະພີ່ນ້ອງ. ແລ້ວກໍການທາສີນີ້ ປະມານມື້ວັນສຸກກໍໜ້າຈະແລ້ວເນາະພີ່ນ້ອງ. ມື້ນີ້ກໍວັນພຸດ ວັນພຸດ ພະຫັດ ສຸກ ວັນສຸກກໍແລ້ວ ແລ້ວວັນເສົາກໍພໍດີເປັນມື້ຂຶ້ນເນາະ. ແຕ່ວ່າສີນີ້ເປັນສີຟ້າເພິ່ນວ່າເນາະພີ່ນ້ອງ ແລ້ວກະຕົ້ນເສົາກະເປັນສີໜຶ່ງ ເພິ່ນວ່າບໍ່ໄດ້ຊື້ສີຂາວມາເນາະ ເຊິ່ງກະຖ້າວ່າພອນວ່າງໆກະຊິຊື້ສີຂາວໃຫ້ເພິ່ນ. ສີຂາວນີ້ເພາະວ່າຢາກໃສ່ໂຕຂອບເນາະພີ່ນ້ອງ ບໍ່ວ່າຊິເປັນຂອບວົງກົບເນາະ ທຸກຂອບມັນຈະເປັນເສັ້ນລາຍ ມັນຈະງາມນະພີ່ນ້ອງ. ເຮືອນທຸກເຮືອນຕ້ອງມີສາມສີຂຶ້ນໄປ ຕາມທີ່ບ່າວພອນຄິດ ມັນຈະງາມ ມັນຈະເປັນເສດສີເນາະ. ຖ້າວ່າເຮືອນຫຼັງໜຶ່ງໃຊ້ສີດຽວເບິດ ໂອ້ ບໍ່ປານໃດເນາະພີ່ນ້ອງ ຕ້ອງສາມຂຶ້ນໄປ. ສົມມຸດວ່າສີຟ້າຝາມັນເນາະ ບົວຝານີ້ເປັນສີຂາວ ລູກຕິ່ງອາດຈະເປັນສີໄມ້ ເສົາອາດຈະເປັນສີໄມ້ ອີ່ຫຍັງປະມານນີ້ເດເນາະ ສາມເສດສີງາມ. ແຕ່ໃນຄວາມຄິດຂອງບ່າວພອນນະເນາະ ໃນໃຈກໍມັກສີຂາວນະພີ່ນ້ອງ. ຖ້າວ່າບ່າວພອນເຮັດເຮືອນ ບ່າວພອນຈະເອົາສີຂາວທັງເບິດ ບໍ່ວ່າຊິເປັນກະເບື້ອງຂາວ ຂ້າງໃນຂາວ ຝາຂາວ ຟືນຂາວ ຂາວທຸກຢ່າງ. ເຫດຜົນທີ່ບ່າວພອນມັກສີຂາວກໍຄືເປັນສີບໍ່ສະທ້ອນ ເອີຍ ເປັນສີບໍ່ເກັບຄວາມຮ້ອນນະພີ່ນ້ອງ. ເພາະວ່າສີຂາວນີ້ເປັນສີທີ່ແບບວ່າສະຫວ່າງ ແລະກະບໍ່ເກັບຄວາມຮ້ອນເນາະ ມັນຈະເຢັນ ມັກສີຂາວ ໝາຍເຖິງວ່າພື້ນສີຂາວເບິດນະພີ່ນ້ອງ. ອັນນີ້ໃນໃຈ ໃນຄວາມຄິດສ່ວນຕົວເນາະ ເພາະວ່າສີຂາວນີ້ເວລາຕາກແດດແບບຊີ້ເນາະພີ່ນ້ອງ ໂດຍສະເພາະລົດນີ້ເນາະ ບໍ່ໄດ້ຮ້ອນເລີຍພີ່ນ້ອງ. ນີ້ຕາກແດດນີ້ ຕົງນີ້ບໍ່ໄດ້ຮ້ອນ ພັດພໍມາສີດຳໆ ຊີ້ ໂອ້ ໂອ້ ປະມານ 40 ອົງສານີ້ ຮ້ອນແຮງພີ່ນ້ອງເອີຍ. ແຕ່ອັນນີ້ອຸ່ນໆ ບໍ່ອຸ່ນຊ້ຳນະ ເຢັນເລີຍນີ້ໂຕນີ້. ແຕ່ມາສີດຳໂຕນີ້ ນີ້ຮ້ອນວູໂຕນີ້ ປະມານ 40 ກວ່າອົງສາ. ນີ້ແຫຼະເຫດຜົນທີ່ບ່າວພອນມັກສີຂາວເນາະ. ເບິ່ງສັງກະສີໂຕນີ້ ສັງກະສີໂຕນີ້ບໍ່ແມ່ນສີຂາວ ມັນກໍບໍ່ເຢັນປານໃດ. ຖ້າຍັງຊິເປັນສີຂາວ ຄືຈະສະທ້ອນແສງແຮງພີ່ນ້ອງ. ສີເຫຼືອງ ສີເຫຼືອງກໍຮ້ອນ. ດີສຸດນີ້ຄືສີຂາວເຢັນນະພີ່ນ້ອງ ໄດ້ຕາກແດດ ປຽບທຽບເຢັນເລີຍ. ອັນນີ້ຮ້ອນວູໂລດ ໂຕນີ້ກໍຮ້ອນຄັກເນາະ. ຖ້າວ່າໃນອະນາຄົດ ຖ້າບ່າວພອນເຮັດເຮືອນຫັ້ນນະພີ່ນ້ອງ ຈະເອົາສີຂາວທັງເບິດ ກະເບື້ອງຖ້າມີກໍສີຂາວ ອັນນີ້ຂາວເບິດ ພື້ນຂາວນະພີ່ນ້ອງ ກຳແພງຂາວ ແບບນີ້ຄັກ. ມັນເປັນສີສະທ້ອນແສງ ແລະ ເວລາເປີດໄຟມັນກໍຈະສະຫວ່າງເນາະ ແລ້ວກໍຈະເດັ່ນສີຂາວນະພີ່ນ້ອງ. ອັນນີ້ຄືຄວາມມັກສ່ວນຕົວເດີພີ່ນ້ອງ. ດຽວມາສອບຖາມຊ່າງເພິ່ນກ່ອນ. ສະບາຍດີຕອນບ່າຍໆ ຊ່າງ ໃກ້ຊິຮອດບ່າຍແລ້ວເດ້. ໂດຍ. ຖ້າເພິ່ນບໍ່? ຖ້າຊ່າງໃຫຍ່ຍັງໄປຊື້ຢູ່. ເພິ່ນໄປຊື້ຢູ່ໃສຫັ້ນນະ? ຢູ່ທາງແມ່ນາຍສາຍພຸ້ນ ເຂົາສົ່ງມາແຕ່ເຊດໝວກ. ໂອ້ ເພິ່ນສັ່ງເຂົ້າມາ. ໂດຍ. ໂອ້ ໄປຮັບເອົາຢູ່ທາງແມ່ນາຍສາຍພຸ້ນ. ໄກເດ້ ທາງແບກນາຊາຍໄກ. ແມ່ນ. ເກືອບຮອດພະລານພຸ້ນແຫຼະພີ່ນ້ອງເອີຍ. ໂດຍ. ເຈົ້ານະຍ່າງມາບໍ່? ຍ່າງມາ ລອຍນ້ຳຢູ່ຫ້ວຍກະໂຈມນີ້ແຫຼະ. ໄປທາງລັດ. ແມ່ນບໍ່? ຊິເອົາລົດຈັກມາກໍມັນຍາກ ທາງມັນບໍ່ດີຫັ້ນນະ ທາງຂີ້ຕົມແດ່. ຂົວຈົມ ສະຫຼຸບຢູ່ແຖວນີ້ມີສອງຂົວຈົມບໍ່ ຫຼືສາມ? ສອງ ອັນນີ້ຂົວຈົມບ້ານນ້ຳຖ້ວຍ ອັນນັ້ນຂົວຈົມບ້ານປົງ. ຢູ່ພຸ້ນບໍ່? ໂດຍ. ອໍ ອັນບ່ອນຫັ້ນແຫຼະ ອັນລົດມັກຕົກຄອງແມ່ນບໍ່? ມັກຕົກຄອງ ແມ່ນ. ເພາະວ່າມັນເນີນເນາະ. ແມ່ນ ມັນຊັນເກີນໄປ ແລະລົດເພິ່ນເບກບໍ່ຢູ່ ແລ້ວກໍໄຫຼລົງຕົກເທົ່າໃດຄັນແລ້ວໃດ ຢູ່ບ່ອນຫັ້ນ ໂດຍ ຊັນ. ມື້ນັ້ນບ່າວພອນໄປບ້ານອີ່ຫຍັງເກາະ ບ້ານປົງອາລາງບໍ່? ແມ່ນ. ບ້ານອັນນ່າ ລົດກໍເກືອບຕົກຄືກັນພີ່ນ້ອງເອີຍ. ໂດຍ. ມາແຕ່ລຽວບໍ່ ລົດຈະເກືອບຕົກແລ້ວຫັ້ນ ຄັນແມ່ນຕົກແລ້ວຫັ້ນກໍ ໂອ້ ເຈັບຫຼາຍເຕີບ. ຫຼາຍຄັນແລ້ວມັນເອົານັ້ນເດ້. ຄືນັ້ນມັນເປັນສິ່ງທີ່ແປກໆເນາະ. ມັນມີຫຍັງ ຫຍັງບຸ ຫຼາຍຄົນເລີຍເດ້ ຂະໜາດລົດໄຖຢູ່ດີໆ ມັນກໍຍັງປີນລົງໄປກໍມີ. ລົດໄຖມື້ນັ້ນເຂົາແກ່ເຂົ້າ ເຂົ້າປະມານໄດ້ 10 ປາຍສອບ ພາດລົງຕາຍໝົດ. ມື້ນັ້ນບ່າວພອນກໍຕັ້ງໃຈຢູ່ ມາແຕ່ລຽວເບິ່ງນ້ຳໂລດ ຍັງໜ້ອຍໜຶ່ງຊິບໍ່ຕົກຂົວນະ ຊິບໍ່ຕົກອັນນັ້ນນະ. ປາດໂທ້. ບາງທີບາງຄັນນີ້ມັນຂຶ້ນເທິງແລ້ວ ມັນໄຫຼກັບອີກ. ຕົກໄປພຸ້ນເລີຍແຫຼະ ມັນໄຫຼ. ແລ້ວບ່າວຫຼ້າເພິ່ນກຳລັງເລັ່ງຂຶ້ນ ມື້ນັ້ນໄປກັບບ່າວຫຼ້າເນາະ. ໂດຍ. ໄປບ້ານອັນນັ້ນນະພີ່ນ້ອງ ເພິ່ນລົດບໍ່ໄດ້ໃສ່ເລກ 1 ລົດເພິ່ນເລກ 4 ໄຫຼລົງອີກ. ອໍ ດີແຕ່ເພິ່ນເບກທັນ. ໂດຍ. ຖາມວ່າມີຫຍັງບໍ່ ອັນເລື່ອງມີອາຖັນບໍ່ນັ້ນນີ້ກະ ອັນນີ້ກະແລ້ວແຕ່ຄວາມເຊື່ອສ່ວນບຸກຄົນເນາະ. ກໍບໍ່ຮູ້ຄືກັນແຫຼະ. ຈິງໆແລ້ວນຳບ່ອນຫັ້ນນະ ກໍມັນຊິມັກເກີດນະ ມັນເປັນຂີ້ໄຄນ້ຳ. ແມ່ນ. ຂີ້ໄຄນ້ຳຫຼາຍ ນ້ຳມັນໄຫຼລົງມາ. ນ້ຳມັນໄຫຼຕະຫຼອດ ແລ້ວມີຂີ້ໄຄນ້ຳ ແລະກະເນີນຕາພັງນະຊັນ. ໂດຍ. ຖ້າບໍ່ຕັ້ງໃຈ ບໍ່ຕັ້ງສະຕິອີ່ຫຼີ ກໍມີການຫຼຸດລົງເນາະພີ່ນ້ອງ. ໂດຍ. ອັນນີ້ໃນມຸມມອງຄວາມເປັນຈິງ ແຕ່ໃນມຸມມອງແບບເພິ່ນເຊື່ອກໍອາດຈະເຊື່ອ ແຕ່ວ່າມີເກີດເຫດຄົນເສຍຊີວິດ ຫຼາຍຄົນ ນັ້ນນະ ຍັງບໍ່ມີ. ຮະ? ເສຍຊີວິດນີ້ຍັງບໍ່ມີ. ຍັງບໍ່ມີບໍ່? ແຕ່ຄົນບາດເຈັບນີ້ມີ. ໂອ້ ຕົກຫັ້ນນະ. ຕົກຫັ້ນ. ເພາະວ່າມັນຈໍ້ເນາະ. ໂດຍ. ມັນຕາພັງຈໍ້ ແຕ່ວ່າຂົວຈົມມັນບ້ານ ເຂົາເອີ້ນບ້ານຫຍັງຊ່າງ? ບ້ານລຳທວາຍນີ້. ບ້ານລຳທວາຍນີ້ຄື ຄືຢູ່ໂຕນີ້. ສະຫວ່າງສະໄຫວເດ້ ເພາະວ່າຕາພັງເຊມັນກວ້າງ ແຕ່ອັນນີ້ມັນຈໍ້ກະທັນຫັນ. ມັນຊັນເກີນໄປ. ຖ້າເພິ່ນມີການປັບປ່ຽນກໍໜ້າຈະໄດ້ຢູ່. ຫາກເພິ່ນຄືຊິບໍ່ໄດ້ປັບປ່ຽນຫຍັງເນາະ. ໄດ້ຍິນເພິ່ນວ່າເພິ່ນຈະເຮັດຢູ່ ຍັງບໍ່ຮູ້ ເຮັດທາງນະ. ແມ່ນ. ເຮັດທາງຂຶ້ນຕາພັງ ແຕ່ຂົວຈົມບ້ານລຳທວາຍນີ້ໂອເຄເນາະພີ່ນ້ອງ. ໂຕນີ້ໄດ້ ໂຕນີ້ ເພາະວ່າເພິ່ນເຮັດຄັກ ມັນກວ້າງ. ໂດຍ. ມື້ນີ້ເລີ່ມທາສີເນາະ. ໂດຍ. ສີມາຈັ່ງກໍເລີ່ມທາແລ້ວ ມື້ອື່ນມື້ຮືນີ້ອາດຈະແລ້ວ ແລ້ວຢູ່ດອກສອງມື້. ເພາະວ່າ ສ່ວນຊິຍາກກໍຄືພວກລູກຕິ່ງນີ້ເນາະ ທາສີ ແຕ່ຝານີ້ອາດຈະ ຕ້ອງແຕ່ງສີອີກຫຼາຍສີ ແລ້ວແຕ່ FC ວ່າຕ້ອງການແບບໃດນະ ທາໄດ້ໝົດ ແຕ່ມັນຊິຊ້າຈັກໜ່ອຍ ມັນທາຕົວນັ້ນມັນສີດຽວ ມັນໄຄ ມື້ນີ້ວັນພຸດ ພະຫັດ ສຸກ ວັນສຸກກໍໜ້າຈະແລ້ວເນາະ. ໂດຍ. ແລ້ວລະມື້ວັນເສົາກໍຂຶ້ນ ຂຶ້ນ ກໍພໍດີເໝາະເຈາະເລີຍນະພີ່ນ້ອງ. ໂດຍ. ເອົາເນາະ ກໍມີແຕ່ວ່າ ດຽວໃຫ້ເພິ່ນຊ່າງໃຫຍ່ເອົາສີມາກ່ອນ ມັນມີຈັກສີ ແລ້ວຈະສັ່ງເພິ່ນ ສີຫຍັງແດ່ຫັ້ນນະ. ແມ່ນ. ມັນຈະໄດ້ທາຢ່າງດຽວ. ແມ່ນ ເພາະວ່າບາງທີເພິ່ນຊື້ມາສອງສີ ແມ່ນ ທາງຊຸມເຮົາກໍຊິຊື້ສີມາເພີ່ມ ໃຫ້ເພິ່ນແຕ່ງ ຕ້ອງສົມທົບ ຂອບວົງກົບນີ້ຕ້ອງສີໜຶ່ງອີກເນາະຊ່າງ ແມ່ນ ຈະໃສ່ເປັນສີຂາວຂອບວົງກົບ ຕ້ອງແຕ່ງ ຄັນຢາກໄດ້ງາມນີ້ຕ້ອງແຕ່ງ ສົມມຸດສີຫຍັງເຮົາມັກ ຂອບແຕ່ງຫຍັງຫັ້ນນະ ໄດ້ຫຼາຍສີກໍແຮ່ງດີນະ ໄດ້ງາມ ແລ້ວແຕ່ ແມ່ນໆ ແຕ່ວ່າໜ້າອັນເຂົາເອີ້ນວ່າຫຍັງ ອັນນີ້ກໍເປັນສີໜຶ່ງອີກໄດ໋ພີ່ນ້ອງ ຕົວນີ້ບໍ່? ແມ່ນ ບາງທີກໍຊິໃສ່ເປັນສີຂາວ ຕົວນີ້ແຄບຂາວ ແມ່ນ ຈະງາມ ແຕ່ຝາບ້ານ ຫຼືວ່າກົກເສົາກໍເປັນສີໜຶ່ງ. ເອົ້າ ມາລໍລຸ້ນນຳກັນເນາະພີ່ນ້ອງ ຖ້າທາສີແລ້ວ ບ່າວພອນຄິດວ່າ ປາດເນາະ ຊ່າງຈະແຈ່ມເລີຍແຫຼະເຮືອນ ຫຼາຍຄົນເລີຍໄດ້ເວົ້າ ໂອ້ ຄັກ ທາງເຂົ້າໄປຜ່ານໄປຜ່ານມາ ແມ່ນ ໂອ້ ໃຜໆມາກໍແນມ ຜູ້ໃດກໍມັກ ຜູ້ໃດກໍມັກນະ ຫຼາຍຄົນຢູ່ ຖ້າໄດ້ທາສີນີ້ ໂອ້ຍ ແຮ່ງຄັກ ພີ່ນ້ອງ ເບິ່ງໂລດ ສູດສາດດີ. ໃຜໆກໍແນມເນາະ ຄັກລະ. ເພິ່ນຊື້ສີເປັນຖັງບໍ່? ບ່າວພອນເຫັນເພິ່ນອັບລົງເຟສບຸກ ຖັງໃຫຍ່ເລີຍເດ້ ເປັນສີນ້ຳບໍ່? ສີນ້ຳນີ້ແຫຼະ ໂອ້ ແຕ່ວ່າສີນ້ຳນີ້ ທາໄມ້ນີ້ມັນກໍຊິທົນຢູ່ບໍ່ເນາະ? ຈັ່ງວ່ານີ້ເດີ ນີ້ຍັງບໍ່ເຄີຍທາ ສີນ້ຳຊິແຫ້ງໄວ ຖືກຢູ່ ທາໄມ້ນີ້ ຈັ່ງວ່ານີ້ແຫຼະ ຍັງບໍ່ ສີນ້ຳກໍເຫັນແຕ່ເຂົາທາດິນເນາະ ແມ່ນ ທາປູນ ທາດິນ ສີນ້ຳ ຖືກຢູ່ ຖ້າສີນ້ຳມັນນະເໝາະກັນຢູ່ກັບໄມ້ ແມ່ນ ເອົາເນາະພີ່ນ້ອງ ດຽວພາ FC ຂຶ້ນໄປເບິ່ງຂ້າງເທິງກ່ອນ. ມື້ວານນີ້ກໍຝົນຕົກ ພີ່ນ້ອງເອີຍ ຝົນຕົກ ກໍມີທັງຊ່ອງບ່າວຫຼ້ານ້ອຍເພິ່ນອັບເດດ ແລ້ວກໍຊ່ອງບ່າວສັນຍາເນາະ ມາທົດສອບອັນວ່າມັນຈະຮົ່ວບໍ່ນະພີ່ນ້ອງ. ສະຫຼຸບແລ້ວບໍ່ຮົ່ວຈັກມິດເລີຍເນາະພີ່ນ້ອງ. ປົກກະຕິເຮືອນຮົ່ວດຳມິດສອງມິດນີ້ກໍຖືວ່າຮັບໄດ້ໄດ໋ ແຕ່ອັນນີ້ບໍ່ຮົ່ວເລີຍ. ປາດໂທ້ ກໍຖືວ່າຫຼັງນີ້ແຫຼະທີ່ແບບວ່າສຸດຍອດນະພີ່ນ້ອງ ເຫັນແລ້ວກໍ ໂອ້ ບໍ່ຮົ່ວຈັກມິດເລີຍເນາະ. ເຫດຜົນສາເຫດທີ່ບໍ່ຮົ່ວ ໜ້າຈະເພິ່ນໃຊ້ ເຂົາເອີ້ນສະກູ ເປັນກຽວ ເປັນກຽວແລ້ວເອົາສະຫວ່ານຍິງເຂົ້າຫັ້ນນະພີ່ນ້ອງ. ແລະໂຕນີ້ບໍ່ທີ່ເຮັດໃຫ້ບໍ່ຮົ່ວເນາະ. ແລະທີ່ຜ່ານມາ ເຮືອນທີ່ຜ່ານມານະ ເພິ່ນໃຊ້ຕະປູເດ້ ຕະປູຕອກອາລູຊິງ ຕະປູຕອກກໍໜ້າຈະຕອກແລ້ວມັນໄປເດີະສັງກະສີ ອາດຈະເປັນຮູໃຫຍ່ ຫຼືວ່າຈັ່ງໃດເນາະ. ບາງທີເຮົາຕອກປຶ້ງ ປຶ້ງ ປຶ້ງ ແລ້ວມັນກະ ມັນບໍ່ຕົງເດ້ພີ່ນ້ອງ ມັນກະຈະເດີະ ແບບມັນເດີະໄປເດີະມາ ກໍອາດຈະເຮັດໃຫ້ຮູສັງກະສີນະ ຮູໃຫຍ່ ແລ້ວມັນກໍເຮັດໃຫ້ນ້ຳຮົ່ວລົງ ເປັນໄປໄດ້. ແຕ່ອັນນີ້ແບບວ່າເຮົາຍິງຕູດເຂົ້າໄປໃນໄມ້ແລ້ວ ກໍຖືວ່າໂອເຄແຫຼະເນາະ. ກໍຖືວ່າຕໍ່ໄປກໍຊິໃຊ້ພວກສະກູຍິງໄມ້ນີ້ແຫຼະເນາະພີ່ນ້ອງ ເພາະບໍ່ໄດ້ເອົາແລ້ວແນວຕອກຫັ້ນນະ. ຈະໃຊ້ເປັນສະກູເອົາ. ມື້ວານນີ້ກໍສອງຊ່ອງເນາະ ອັບເດດມາທົດສອບ ບໍ່ຮົ່ວພີ່ນ້ອງ. ເຊິ່ງບ່າວພອນກໍຕິດຝົນໃນມື້ວານນີ້ແຫຼະ ຢູ່ໃນນີ້ແຫຼະ ພາຍຸເຂົ້າ ກໍທົດສອບເບິ່ງ ນີ້ນະພີ່ນ້ອງ ສະກູຍິງ ແຕ່ວ່າຢູ່ຝັ່ງລາວເພິ່ນເອີ້ນໄປຊັ້ນກໍນັອດເນາະ ເພິ່ນເອີ້ນນັອດໄດ໋ໂຕນີ້ ຫຼືວ່າກຽວ ຍິງເຂົ້າໄປ ແລະຂ້າງເທິງກໍຊິເປັນຢາງແດ່ ເປັນໝາກແວ້ ແລະເປັນຢາງຮອງອີກທີ. ຄັກນະພີ່ນ້ອງ ນີ້ເດ້ ມັນຈະບໍ່ເປັນຮູປຶ້ງ ນີ້ເດ້ເນາະ ນີ້ເດ້ ເພາະວ່າເວລາຕອກຕະປູແລ້ວມັນຈະຮູໃຫຍ່ ຫຼືວ່າຈັ່ງໃດນີ້ແຫຼະ ມັນກໍເຮັດໃຫ້ຮົ່ວເນາະ. ລັອກໄວ້. ອັນນີ້ກໍຊິເປັນອີກສີໜຶ່ງ ໜ້າຈະເປັນໃສ່ເປັນສີໄມ້ໂຕນີ້ ແຕ່ອັນນີ້ນີ້ ຂອບວົງກົບນີ້ຕ້ອງເປັນສີຂາວພີ່ນ້ອງ ຈະງາມ. ອັນນີ້ເພິ່ນກໍແບ່ງເຂດຈົບດີເນາະ ບານພັບ ຄືຊ່າງບາງຄົນເພິ່ນຈັບໃສ່ໄດ໋ພີ່ນ້ອງ ເພິ່ນບໍ່ໄດ້ແທກໄດ໋ ເພິ່ນຈະໃຊ້ແບບບໍ່ໄດ້ເຄິ່ງກັນຈັກດີເລີຍນະ. ມືຈັບກໍພໍດີເນາະ. ອັນນີ້ຮູຊ່າງລັອກກຸນແຈ. ນີ້ ອັນນີ້ເປັນຫ້ອງນອນທັງສອງແມ່ລູກເນາະພີ່ນ້ອງ. ເພິ່ນກໍນອນອັນນີ້ແຫຼະ ເພິ່ນຊິນອນຫ້ອງນີ້ເນາະ. ນີ້ ຖືວ່າໄດ້ການເນາະພີ່ນ້ອງ. ໂອ້ ງາມເນາະ ນະພີ່ນ້ອງ ຢ່າງລະອຽດເລີຍ ຈັບບານພຸງບານພັບ. ກອນ ມືຈັບ ໃສ່ລະອຽດເນາະ. ແຕ່ວ່າປະຕູໄມ້ນີ້ ຕອນເພິ່ນໃສ່ນະຄືພໍດີເປະ ແຕ່ເວລາໄມ້ຫ່ຽວບໍ່ ໄມ້ເດ້ງບໍ່ ມັນກໍຢາກອັດຍາກ ເປັນປົກກະຕິ ຫຼືວ່າປັກກະຕິຂອງໄມ້ນະພີ່ນ້ອງ. ປົກກະຕິກັບປັກກະຕິນີ້ໃຊ້ຄຳດຽວກັນບໍ່? ປົກກະຕິ ປັກກະຕິ ເພາະໄມ້ມັນມີການເດ້ງຢູ່ແລ້ວເນາະພີ່ນ້ອງ. ມັນຈະເດ້ງໆໆໆ ນີ້ ຕອນນີ້ສະບາຍເນາະພີ່ນ້ອງ. ເວລາຖືກນ້ຳຖືກຫຍັງກໍຈະຄືຜືດ. ໂອ້ ທາງແມ່ຄຳຕາເພິ່ນມາແລ້ວ. ມາແຕ່ໃສ? ມາແຕ່ຈຸດສຸມ ຊື້ກະໂຕ້ກ. ໂດຍ. ຕຽມການແຫຼະ. ໂດຍ. ໂອ້ ກະໂຕ້ກຊິເຮັດພາຂວັນເດ້ຫະເນາະ. ແມ່ນ. ຊິຕັ້ງພາຂວັນນະພີ່ນ້ອງ. ແມ່ນ. ກະໂຕ້ກເປັນຊຸບເລດ ຊຸບໂຄຣມຽມ. ແມ່ນ. ຖ້າແມ່ນກະໂຕ້ກເລດນະໂຢ ແພງເດ້ນະພີ່ນ້ອງ ໃບນະປະມານ 1000 ກວ່າບາດພຸ້ນເດ້ຫະ ແຕ່ບໍ່ເຂົ້າຂີ້ໝ້ຽງ. ນີ້ແຫຼະນະພີ່ນ້ອງ ຖ້າຊ່າງເພິ່ນບໍ່ຊື້ມາ ບໍ່ພໍກໍຊິຊື້ມາໃຫ້ເພິ່ນປ່ອງໜຶ່ງ. ນີ້ ໂຕນີ້ຫາສຳຄັນເດ້ ບົວຝາ ຕ້ອງໄລ່ເສດສີເປັນສີຂາວຕົງນີ້ ມັນຈະເດັ່ນ ແລະເປັນແຄບເນາະ. ອ່ະ ດຽວລົງໄປທັກທາຍທາງແມ່ນ້ອງແນນນາກ່ອນ. ດຽວໄປສອບຖາມເພິ່ນກ່ອນນະພີ່ນ້ອງ ວ່າໄກ່ກາເປັນຈັ່ງໃດ. ສະຫວັດດີ. ໃບເທົ່າໃດເຈົ້າຊື້ກະໂຕ້ກ? 150,000. 150,000 ກະໂຕ້ກ ເບິ່ງທາງພື້ນກະໂຕ້ກ ຄົນລະອັນນັ້ນເນາະ. ເຊິ່ງຕີນກະໂຕ້ກກໍເປັນອີກອັນໜຶ່ງ ກະໂຕ້ກກໍເປັນອີກເນື້ອໜຶ່ງ. ແມ່ນ. ເປັນໄດ້ໄກ່ນະ? ໄດ້. ຈັກໂຕ? ລວມໝົດນັ້ນເຈັດ. ເຈັດໂຕ ໄກ່ນະໄດ໋. ໂດຍ ອັນນີ້ກໍຂັງຢູ່ນະ. ແຕ່ເງິນຍັງບໍ່ທັນຈ່າຍບໍ່? ຍັງ. ໂຕລະເທົ່າໃດລະ? ພໍດີໝົດນັ້ນ 420,000. 420,000 ເຈັດໂຕໄດ໋. ໂດຍ. ກໍຄືເພິ່ນຈະຜູກແຂນທາງທີມງານນະຫ້າຄົນເນາະ. ໂດຍ. ມີບ່າວພອນ ບ່າວຫຼ້າ ບ່າວສັນຍາ ບ່າວນ້ອຍ ຫ້າໂຕ ແລ້ວກໍບ່າວຫຼ້ານ້ອຍ ຫ້າ ແລ້ວກໍທາງຊ່າງອີກສອງ. ໂດຍ. ຫົກ ເຈັດ ເຈັດໂຕເນາະພີ່ນ້ອງ. ໂດຍ. ເປັນເງິນຢູ່ 400,000. 420,000. 420,000 ຍັງບໍ່ທັນຈ່າຍ? ຍັງ. ອໍ ດຽວບ່າວພອນຈະເອົາເງິນໃຫ້ເພິ່ນກ່ອນເນາະ. ເອົາໄປນັ່ງກ່ອນ. ໂອເຄເນາະພີ່ນ້ອງ ກະຊິໄດ້ເອົາເງິນໃຫ້ທາງແມ່ຄຳຕາເນາະ ໄປຊື້ໄກ່. ໂດຍ. ໄກ່ເຈັດໂຕເນາະ. ໂດຍ. ຖືກໂຕເທົ່າໃດລະ ຫຼືວ່າເພິ່ນລວມກັນເບິດເລີຍ? ໄລ່ເບິ່ງ ເພິ່ນລວມໝົດ 6 ໂລໝົດນັ້ນ. ໂອ້ ລວມເບິດເປັນເງິນເທົ່າໃດເກາະ? 420,000. 420,000 ກີບເນາະພີ່ນ້ອງ. ໂດຍ. ຖ້າເປັນເງິນບາດກໍປະມານສັກ 800 ຫາ 900 ບາດ. ໂດຍ. ປະມານນີ້ເນາະ. ໂດຍ. ເຊິ່ງກະຊິເອົາເງິນໃຫ້ເພິ່ນເນາະພີ່ນ້ອງ. ໂດຍ. ອ່ະ ໃຫ້ຄຳຕາ. ຂອບໃຈ. ຕອນນີ້ໄກ່ຂັງຢູ່ໃສເກາະ? ໂອ້ ຢູ່ເຮືອນເອື້ອຍວິນ. ຢູ່ເຮືອນພໍ່ບ້ານພຸ້ນ. ໂດຍ. ເຈັດໂຕ. ເຈັດໂຕ. ແລະບັດນີ້ເລື່ອງອາຫານການກິນເດ້ລະ? ບໍ່ມີ. ພວກເຂົ້າປຸງເຂົ້າປຸ້ນເຮັດຢູ່ບໍ່? ບໍ່ມີ. ບໍ່ມີເງິນຊື້? ບໍ່. ໂອ້ ແລ້ວມື້ໃດລະຊິໄປຊື້ນະ ໄປຊື້ເຄື່ອງ? ດຽວອັນນ່າ ບ່າວພອນຊິເອົາເງິນໃຫ້ອີກ ຖ້າວ່າມື້ໃດຊິໄປຊື້. ໂດຍ. ແລະມີບໍ່ຜູ້ເຮັດ? ນ້ຳຫັ້ນບໍ່? ຜູ້ເຮັດນ້ຳເຂົ້າປຸ້ງເຂົ້າປຸ້ນ. ອັນເຮົາເຮັດເອົາເອງ ນ້ຳມັນກໍເຮົາຊື້ປາເອົາມາເຮັດ. ປາ ພວກກະທົງກະທິ. ແມ່ນ. ແລະມີຫຍັງ ພວກຫົວຂ່າ ຕະໄຄ. ແມ່ນ ຜັກເທາະ ຜັກທຽມ. ແຕ່ວ່າມີຄົນເປັນເຮັດຢູ່ບໍ່ລະແຖວນີ້? ມີຢູ່. ພວກເຂົ້າປຸ້ນນະ ດຽວບ່າວພອນຊິໄປສັ່ງຢູ່ຈຸດຊຸມກໍໄດ້. ໂດຍ. ເອົາ 20,000 ເນາະ. ແມ່ນ. 20,000 ມື້ນັ້ນສັ່ງໄປເຮືອນນ້ອງຕຸ້ຍນະ 20,000 20,000 ຄື 24 ໂລ 24 ໂລເນາະພີ່ນ້ອງ ກໍຖືວ່າເຫຼືອກິນໃນເຮືອນນ້ອງຕຸ້ຍ. ບໍ່ຫຼາຍຄົນ. ຮະ? ບໍ່ຫຼາຍ. ບໍ່ຫຼາຍ. ເຮົາຫຼາຍ. ແຕ່ວ່າເຂົ້າປຸ້ນ 20,000 ນະ ກິນນະປະມານ 30-40 ຄົນພຸ້ນນະ ຂ້ອຍກະເອົາ. ແມ່ນ. ນັ້ນລະ. ໂດຍ. ກໍມີແຕ່ວ່າຊິສັ່ງ 20,000 ຫຼື 30,000 ປະມານນີ້. ຕາມ ເອົາຕາມກໍເອົາ. ແລ້ວກໍຊິໄດ້ສັ່ງນ້ຳ ພວກນ້ຳດື່ມຫັ້ນແຫຼະເນາະພີ່ນ້ອງ. ໂດຍ. ນ້ຳດື່ມ ນ້ຳອຳເລາະອາລົມຫັ້ນແຫຼະເນາະ. ໂດຍ. ເພາະວ່າມີແມ່ທາງຮົງກົງເນາະພີ່ນ້ອງ ເພິ່ນກໍ ໂດຍ ສົມທົບເຂົ້າມາເນາະ ໂດຍ 1000 ບາດ. ໂດຍ. ເຊິ່ງດຽວບ່າວພອນຄລິບໜ້າຈະເອົາໃຫ້ເພິ່ນໄປຊື້ເຮັດນຳເຂົ້າປຸງເຂົ້າປຸ້ນຫັ້ນແຫຼະ. ໂດຍ. ອັນນີ້ເອົາໃຫ້ເພິ່ນໄປຈ່າຍຄ່າໄກ່ກ່ອນ. ໂດຍ. ເຈົ້າຂອງໄກ່ຢູ່ໃສລະ? ໂອ້ ຢູ່ຈຸດຊຸມ. ຢູ່ຈຸດຊຸມບໍ່? ເຮືອນໃນບ້ານ. ເອົາໄປຈ່າຍເພິ່ນເລີຍເດີ. ໂດຍ. ເພາະວ່າ ຈະນຳໄປ ຄືບ່າວພອນຈະບໍ່ມັກຕິດໜີ້ຄົນ. ແມ່ນ. ເວລາຊື້ແລ້ວຈະຈ່າຍເລີຍເດ້. ແມ່ນ. ເພາະວ່າຄົນຂາຍເຂົາໄດ້ເງິນປຸບປັບເດ້. ແມ່ນ. ເລື່ອງເງິນນີ້ກະ ເພາະວ່າເພິ່ນກໍຢາກໃຊ້ເງິນເດ້ ກະໄກ່ໂຕບໍ່ໃຫຍ່ປານໃດເນາະ. ກໍໄປເບິ່ງນະ ໃຫຍ່ເຕີບໄດ໋. ຜູກແຂນແລ້ວກະເອົາໄກ່ນີ້ລະວ່າເຮັດກິນ. ແມ່ນ. ຫຼືວ່າຈັ່ງໃດ? ໄກ່ ກິນເຂົ້າປຸ້ນໄກ່. ຊຸບນຳເນາະ. ແມ່ນ. ຊຸບ. ແມ່ນແຫຼະ. ມື້ວັນເສົາເນາະ. ມື້ວັນເສົາ. ເລື່ອນເປັນມື້ວັນເສົາກໍບໍ່ເຫິງເນາະພີ່ນ້ອງ. ມື້ນີ້ກໍເປັນມື້ວັນພຸດ ພະລິຫັດ ສຸກ ໂອ້ ຍັງອີກສອງສາມມື້ໜຶ່ງເນາະ. ແມ່ນ. ພໍດີເຮືອນແລ້ວ. ແມ່ນ. ພໍດີທາສີເນາະ. ໂດຍ. ກະໂຕກເພິ່ນຈະມາເຮັດພາຂວັນເດ້ພີ່ນ້ອງ. ແມ່ນ. 150,000 ບໍ່? 150,000. ເຈົ້າເອົາເງິນສ່ວນຕົວເຈົ້າຊື້ເນາະ. ແມ່ນ. 150,000 ແລ້ວເພິ່ນກະຊິສານຄັນໝາກເບັງບໍ່ແມ່ນ? ແມ່ນ ແມ່ນ. ສານ ຄັນໝາກເບັງ ເອົາຄັນໃສ່ນີ້ ຄັນ ພາຂວັນ. ພາຂວັນ ເຮັດພາຂວັນຄືແຕ່ງງານຫັ້ນນະພີ່ນ້ອງ. ໂດຍ. ຄັນເຮົາຜູກແຂນ ແມ່ນຜູກເດັກນ້ອຍວ່າເຮົາຊິໃສ່ກະໂຕກຊື່ໆ. ເຮົາຜູກຄົນໃຫຍ່ກໍມີ. ແລະຜູ້ໃດຊິເຮັດພາຂວັນນີ້ ມີຄົນຫຍິບເປັນບໍ່? ແມ່ເຖົ້າເຮັດເປັນ. ເອີຍ ວິນ. ແລະໃນບ່ອນນີ້ກໍໃສ່ຜ້າຜູກແຂນ. ແມ່ນ. ແຂກມາຮ່ວມງານກະຜູ້ໃດຢາກສົມທົບ ກໍມີຄັນໃຫຍ່ເຮົາອີກ ຄັນເງິນໃຫຍ່ຫັ້ນເດ້. ແຕ່ວ່າຜູ້ໃດສົມທົບແບບແຂກຄົນມາເນາະພີ່ນ້ອງ ບາງຄົນເຂົາກໍປ້ອນຜູ້ລະ 50 ແບບຊີ້ນະ. ແມ່ນ. ກອງຢູ່ໃນນີ້. ແມ່ນ. ເຂົາເອີ້ນວ່າ ເວົ້າງ່າຍໆຄືຊ່ອຍງານນັ້ນລະ. ແມ່ນ. ຄິດເຫັນ. ຜູ້ຄິດເຫັນກໍມາຮ່ວມ ຄິດເຫັນ ໃສ່ກະໂຕກໂຕນີ້. ແມ່ນ. ປະມານນັ້ນລະ ວັນເສົາເນາະພີ່ນ້ອງ. ວັນເສົາ. ແຕ່ເລື່ອງຂອງຢູ່ຂອງກິນກະໄດ້ໄກ່ມາລະ ແລ້ວກະຍັງແຕ່ເຂົ້າປຸ້ນບັດນີ້. ແມ່ນ. ນ້ຳດົງນ້ຳດື່ມນີ້ລະ. ແມ່ນ. ໂຕະຕັ່ງກໍບໍ່ມີເນາະ. ນັ້ນ ຈັງຫວະທີ່ເຮົາໄປນັ່ງໃນໃສ ແຂກຄົນມາເນາະ. ບໍ່ເອົາດອກ ແຕ່ເອົາແຕ່ໂຕະແຕ່ຕັ່ງພໍ. ແຕ່ວ່າລາຄາໂຕະຕັ່ງກໍຄ່ອນຂ້າງຈະແພງເດ້ພີ່ນ້ອງເອີຍ. ແມ່ນ. ໃນໃຈກໍຢາກໄດ້ເຕັນແລ້ວມາກາງໃຫ້ ພໍໃຫ້ແຂກຄົນນັ່ງ. ກາງໄດ້ບໍ່ນີ້? ກາງໄດ້ບໍ່? ກາງປະມານເຕັນໜຶ່ງ. ແມ່ນ. ປະມານ 4-5 ແສນບໍ່ຈັກ ເສົາເຕັນນີ້ ແພງເດ້ພີ່ນ້ອງ. ຖ້າບໍ່ມີກໍເອົາຕັ່ງ. ຂ້ອຍໃຫ້ເພິ່ນຕັດອັນນີ້ ຈະເອົາເຢັນສະບາຍເຫັນບໍ່? ມີເຕັນເນາະ. ແມ່ນ. ເຕັນກາງອັນນີ້ ພໍໄດ້ແຂກຄົນນັ່ງປະມານ 30-40 ຄົນ ກໍສ່ຳອັນມື້ຍໍເຮືອນຂອງເພິ່ນຫັ້ນແຫຼະເນາະພີ່ນ້ອງ ກໍບໍ່ໄດ້ຫຼວງຫຼາຍດອກ. ແມ່ນ. ກໍປະມານນັ້ນລະ. ເຮືອນເຮົາມັນຫ້ອມ. ເຮືອນຄ່ະ. ເພາະວ່າສະໄໝນີ້ນະ ຄົນນະເຂົາບໍ່ຢາກຂຶ້ນເທິງເຮືອນເນາະ. ບໍ່ ເຂົາຢາກກິນຢູ່ຕະລ່າງ. ເຂົາຢາກນັ່ງຢູ່ຕະລ່າງ. ແມ່ນ. ມັນເຢັນ ມັນສະດວກ. ແມ່ນ. ເວລາເຂົາມາປຶບ ເຂົານັ່ງປຶບ ເວລາເຂົາໄປແລ້ວກໍໄປເລີຍນະ. ແມ່ນ. ສະໄໝກ່ອນລະເພິ່ນຈະເນັ້ນໃຫ້ຄົນນັ່ງເທິງເຮືອນ ແຕ່ສະໄໝນີ້ບໍ່ຄ່ອຍຢາກມີລະ. ແມ່ນ. ນັ່ງຕັ່ງນັ່ງຫຍັງໄປ. ເອົາ ເກັບໄວ້ແມ່ຄຳຕາ. ເຮັດຢາ ເອົາຂຶ້ນໄປໄວ້ແລ້ວກະໂຕກເຈົ້າ. ໄປວຽດກ່ອນ. ກະໂຕກເປັນຂອງຫວຽດນາມເຮັດນະພີ່ນ້ອງ ກະຖືວ່າລາຄາກະພໍພັງຢູ່. ສ່ວນສັງກະສີ ຫຼືວ່າອາລູຊິງນີ້ເນາະພີ່ນ້ອງ ກະເປັນຂອງຫວຽດນາມເນາະ ກະຖືວ່າໄດ້ດີຢູ່ນາເນາະພີ່ນ້ອງ ເພາະວ່າຄ່າແຮງຖືກ ຂອງກໍຍ່ອມຖືກ ອີ່ຫຍັງປະມານນີ້ເດ້ພີ່ນ້ອງ. ຖ້າວ່າຄ່າແຮງ ຫຼືວ່າພາສີນັ້ນໆ ປະເທດນັ້ນໆແພງ ກໍອາດຈະແພງໄປຕາມເດ້ເນາະ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ ກໍມີແຕ່ວ່າຕິດຕາມ EP ຕໍ່ໄປເດີເນາະ. ເຊິ່ງ EP ຕໍ່ໄປ ບ່າວພອນກໍຍັງຢູ່ທີ່ເຮືອນຂອງແມ່ຄຳຕານີ້ແຫຼະເນາະພີ່ນ້ອງ ກະຊິມາອັບເດດຊ່ວງປະມານ 5-6 ໂມງແລງເນາະ. ຕອນນີ້ກໍເປັນເວລາບ່າຍໂມງເນາະພີ່ນ້ອງ ບ່າຍໂມງແລ້ວເດ້ເນາະ. ທາງຊ່າງເພິ່ນກໍຍັງລໍສີຢູ່ ເພື່ອເພິ່ນທາກໍປະມານ 2 ຫາ 3 ໂມງພຸ້ນແຫຼະ ຄິດວ່າເນາະ. ເອົາເນາະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ EP ໜ້າມາພໍ້ກັນໃໝ່. ສຳລັບ ເຂດຂອງສອງແມ່ລູກນະພີ່ນ້ອງ ໄປແລ້ວ.